ອັນ ພາບານພາຫຍັງແບບຊີ້ບໍ່? ບໍ່ ແບບໃຫ້ ແບບແມ່ຂອງພໍ່ຂ້ອຍຫັ້ນ ແບບມັນຂໍກິນສອງເທື່ອ ແລ້ວກໍພໍ. ອໍ ອັນນີ້ເຈົ້າບໍ່ເຮັດອັນນີ້ນະ? ໂດຍ. ໂອ້ ມີເງິນມີຫຍັງນຳອັນນີ້ເນາະ. ແບບເຮົາຢູ່ຕ່າງແລ້ວຈາກພໍ່ແມ່. ອໍ ກໍເລີຍ ຄັນຊິເວົ້າກໍແຈ້ງບອກເນາະ. ໂດຍ. ບໍ່ໄດ້ເມືອແລ້ວບໍ່? ໄດ້ແຫຼະ ເມືອແລ້ວ. ຄຸຍວຽກອອກກັນເລີຍບໍ່? ຄຶ້ມຟ້າຄຶ້ມຝົນ ຟ້າຝົນປອຍປາຍລົງມາອີກຄືເກົ່າຄືເດີມ. ເພີ່ມເຕີມແດ່ກະລົດລາງພີ່ນ້ອງເນາະ ເຫັນສະພາບ ປາໂທ້ ບຸກຂີ້ຕົມໄປບ້ານນ້ອງງົວມື້ວານນີ້ ລົດສີຂາວກາຍຈົນເປັນສີແບບຂີ້ເທົານະ ພີ່ນ້ອງ ຂີ້ເທົາຄືຂີ້ຝຸ່ນນະເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ມາຕໍ່ກັນເນາະ ມາອັບເດດເບິ່ງນຳກັນ ເຄສຂອງທາງອາເຈືອງ ແລ້ວກະທາງນ້ອງຮັງເນາະ ພູດຄຸຍເບິ່ງນຳກັນນີ້ແຫຼະພີ່ນ້ອງເນາະ ເລື່ອງລາວ. ໂອ້ຍເນາະ ຊ່ວງນີ້ກະຄືຕິດຕາມເລື່ອງທີ່ດິນທີ່ທາງຫັ້ນແຫຼະພີ່ນ້ອງເອີຍເນາະ ເອົາຫຼັກໆເລີຍກະ ເພາະວ່າຄືທາງພໍ່ນ້ອງເປວວ່າຢາກ ເຖິງຈະ ຖ້າວ່າບໍ່ໄດ້ຊື້ກະ ແຕ່ວ່າຢາກໃຫ້ມີຄຳຕອບວ່າ ໃຫ້ມີຄົນທີ່ຂາຍໃຫ້ ແລ້ວກະຮູ້ຈັກລາຄາກະຈັ່ງວ່າກັນເນາະ. ເພາະວ່າຢາກໃຫ້ຮັບຮູ້ ແລ້ວກະຢາກໃຫ້ພີ່ນ້ອງເຮົານີ້ແຫຼະພີ່ນ້ອງເນາະ ເພາະວ່າຕິດຕາມມາກະໃຫ້ກຳລັງໃຈນີ້ກະຖືວ່າຕັ້ງແຕ່ເຮົາເບິ່ງມານຳກັນ ບໍ່ແມ່ນ 2 ອາທິດແລ້ວບໍ່ຈັກພີ່ນ້ອງເອີຍເນາະ ສຳລັບເຄສຂອງທາງອາເຈືອງນີ້ເນາະ. ແຕ່ວ່າມັນກະມີເລື່ອງລາວເກີດຂຶ້ນແບບຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ກະນີ້ແຫຼະເນາະ ກະເຄສຂອງທາງອ້າຍລາວເນາະ ອັນນີ້ກັບທາງປະຮ້າງກັນ ລູກເມຍປະຖິ້ມ ຜົວຢູ່ກັບລູກນ້ອຍ ເຮືອນຫຼັງນີ້ລາວວ່າຊິໃຫ້ຍົກໄປພຸ້ນ ຍ້າຍໄປພຸ້ນ ແຕ່ວ່າມັນກະ ໂອ້ ຊົງຊິເປັນໄດ້ຍາກພີ່ນ້ອງເອີຍເນາະ. ເຮົາຕັດເອົາບັນຫາເອົາແລ້ວ ເຮົາຊິຊື້ໃຫ້ລາວໃໝ່ເລີຍເນາະພີ່ນ້ອງເນາະ. ເອົາ ພໍດີວ່າມາກະເຫັນເນາະ ທາງບ່າວໄລ ທາງທີມງານນີ້ແຫຼະພີ່ນ້ອງເນາະ. ເອົາເນາະ ຢູ່ດີມີແຮງທາງຜູ້ບ່າວນ້ອຍ. ໂອ້ຍ ເປັນຈັ່ງໃດເນາະ ລາວຍິ້ມໄດ໋ດຽວນີ້ນີ້. ແມ່ນ ຫຍອກກະຍິ້ມ. ຍິ້ມໄດ໋ ບໍ່ແມ່ນຄົນຂີ້ໂອ່ງໄດ໋ນີ້ເພິ່ນຮ້ອງ ເນາະ. ເອີ ເສຍແຕ່ຂ້ອຍຫຼິ້ນກັບເດັກ ເສຍແຕ່ຫຼິ້ນກັບເດັກນ້ອຍບໍ່ເປັນ. ຫຼິ້ນກັບເດັກນ້ອຍບໍ່ເປັນ ວ່າຕິເນາະ. ໂອ້ຍ ເອົາ ອັນແຫຼະພີ່ນ້ອງເອີຍເນາະ ເບິ່ງກ່ອນ ໂດຍ ນັ່ງຢູ່ນີ້ກ່ອນ ເຮັດຈັ່ງໃດ ຫາກະມາເຈົ້າກໍເນາະ. ແມ່ນ. ອ່ະເນາະ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກັບບ້ານມື້ໃດ? ຈັ່ງວ່າເບິ່ງໄປເລື້ອຍໆກ່ອນ ເບິ່ງຕົວຈິງນຳກັນກ່ອນເນາະ. ເບິ່ງວຽກເບິ່ງງານ. ໂດຍໆ ແຕ່ວ່າຂ້ອຍກະອາດຈະເປັນມື້ອື່ນ. ມື້ອື່ນບໍ? ແຕ່ວ່າມື້ນີ້ເຮົາລຸ້ນເບິ່ງນຳກັນຫັ້ນແຫຼະ ທີ່ດິນທີ່ທາງ ວ່າມັນມີອີກແປງໜຶ່ງຢູ່ ແຕ່ວ່າ ມັນມີຢູ່ໝ່ອງໃດ? ແຕ່ວ່າບໍ່ຮູ້ວ່າເຈົ້າຂອງເພິ່ນນີ້ຊິຢູ່ເຮືອນຊານຫຼືບໍ່ນີ້ນະ. ຢ້ານເພິ່ນມີວຽກມີງານ ຈັ່ງກໍເປັນຊ່ວງແລງໆ ເບິ່ງນຳກັນແຫຼະ. ມີແຕ່ ມີຢູ່ຝັ່ງໃດບັດນີ້? ເດ້ ຢູ່ໂຊນຝັ່ງລຸ່ມນີ້. ໂຊນລຸ່ມນີ້ບໍ? ແມ່ນ ຢູ່ໃກ້ໆນີ້ເດ້. ເອີ ງ່າຍຢູ່. ໄກຢູ່ດອກຊະ. ແຕ່ວ່າເພິ່ນວ່າເພິ່ນຢາກຂາຍເນາະ. ແມ່ນ ບໍ່ ເພິ່ນຍັງອັນນັ້ນຢູ່ ຍັງຂາຍບໍ່ຂາຍນີ້ ຈັ່ງລໍຄຳຕອບນຳກັນ. ໂດຍ. ເພາະວ່າ ໂອ້ ໄດ້ທາງ ໄດ້ທາງນີ້ນ້ຳບໍ່ຖ້ວມບໍ່? ເຮືອນເຂົາເຈົ້າກໍປຸກຫຼາຍຢູ່ເດ້. ຄັບ ເຮືອນເພິ່ນກໍປຸກຫຼາຍຢູ່ເນາະ ບໍ່ເປັນຫຍັງ. ເຮົາກໍເຮັດສູງແບບຊີ້ແຫຼະ ບໍ່ເປັນຫຍັງດອກ. ຍາມຖ້ວມມັນກໍບໍ່ໄດ້ຢູ່ດົນ ແຕ່ວ່າກໍຍັງຢູ່ໄດ້ເນາະ. ເປັນຫຍັງດອກ ເຮັດສູງເອົາ. ມັນຖ້ວມກໍແບບຊົ່ວຄາວຊື່ໆດອກ ນັ້ນນະ. ເຮັດສູງຄືນີ້ແຫຼະ. ເຮືອນສູງແບບເຮືອນສອງຊັ້ນເນາະ ດຽວກໍເຮືອນຊັ້ນດຽວນະ ມັນກໍບໍ່ໄດ້ແລ້ວ. ໂອ້ຍ ມັນຍັງຄືສີໂລມໆ. ມັນກໍເປັນບາງປີຄືກັນ ແຕ່ວ່າທີ່ມັນຖ້ວມ ມັນກໍບໍ່ໄດ້ທຸກປີເນາະ. 2-3 ປີມີເທື່ອໜຶ່ງ. ມັນກໍບໍ່ໄດ້ທຸກປີເດ້. ມັນບໍ່ເຖິງກັບໝ່ອງຖ້ວມນະ ເອົາງ່າຍໆ ສະໝ່ອງທີ່ເຫັນ. ຫຼາຍປີຈຶ່ງມີເທື່ອໜຶ່ງ. ແຕ່ວ່າເຈົ້າໄປຖາມເພິ່ນຄ່າວໆແລ້ວບໍ່? ແມ່ນ ຖາມຄ່າວໆແລ້ວ ຖາມຄ່າວແລ້ວວ່າຖາມລູກເຕົ້າລາວກ່ອນ ລາວວ່າ ຈັ່ງວ່າກັນ. ອັນໝ່ອງອັນນັ້ນບໍ່ໄຫວເນາະ. ໂອ້ ບໍ່ໄຫວຫຼອກອັນນັ້ນເນາະ. 50 ລ້ານປະຫານໃຈ ລຸ້ນນຳກັນນັ້ນແຫຼະ ເນັ້ນໂຕນີ້ແຫຼະ ລອງໄຂວ່ຄວ້າເບິ່ງ ເບິ່ງນຳກັນນັ້ນແຫຼະ. ເຈົ້າບໍ່ໄດ້ແວະເຂົ້າໄປຫານ້ອງໄມ້ນ້ອງທາຍບໍ່? ຍັງຢູ່. ຢ້ານວ່ານັ້ນ ບໍ່ໄດ້ໄປຫານ້ອງເພິ່ນຫຼາຍມື້ເລີຍ. ຂ້ອຍກໍບໍ່ໄດ້ເຂົ້າຫາຫຼາຍມື້ນັ້ນແຫຼະ. ຈັກນ້ອງເພິ່ນຊິຢູ່ຫຼືບໍ່? ຈັ່ງວ່າຊະເນາະ ດຽວຈັ່ງເບິ່ງນຳກັນ ຊ່ວງແລງໆພຸ້ນແຫຼະ ແວະເຂົ້າໄປຫາເນາະ. ເພາະຕັ້ງແຕ່ເອົາໄຟຟ້າເຂົ້າໃຫ້ອັນນັ້ນແລ້ວກໍບໍ່ໄດ້ ເອົາເຂົ້າແລ້ວແລ້ວບໍ່? ຮຽບຮ້ອຍແລ້ວ ໃຊ້ງານຮຽບຮ້ອຍແລ້ວ. ຍັງບໍ່ໄດ້ເຂົ້າໄປຈັກເທື່ອໄດ້ນະ. ຮຽບຮ້ອຍແລ້ວ. ບໍ່ໄດ້ເຂົ້າໄປຢ້ຽມກັນ. ໄຟພື້ນຟ້າຫຍັງມີຄົບໄປແລ້ວບາດນີ້ນະ. ດີໃຈນຳນ້ອງເພິ່ນເນາະ. ຮຽບຮ້ອຍແລ້ວ. ເນາະ ໃສອັນນ້ອງຮາງລາວເຮັດຫຍັງສະຫຼານະ? ຮະ? ເຮັດຫຍັງເກາະ? ໜໍ່ໄມ້ບໍ່? ໂດຍ. ແກງໜໍ່ໄມ້. ໂດຍ. ກໍເລີຍອັນ ເຮີ້ຍ ຄືບໍ່ຕົ້ມຊະ? ໂຕນີ້ ໂຕນີ້ຂອງໃຜຊະ? ຂອງເມຍຂ້ອຍໝົດ. ລາວໄປຫາມື້ເຊົ້ານີ້ນະເນາະ. ນີ້ລະສອງຄັບ ລ້າງ ເລີ່ມເບິດແລ້ວເນາະ. ໂດຍ ມີແຕ່ອັນນ້ອຍໆ ເລີ່ມເບິດໜ້າ ເລີ່ມບໍ່ຄ່ອຍມີແລ້ວ ໜໍ່ໄມ້ນີ້ກໍເລີ່ມແລ້ວ ມັນເດືອນ 10 ແລ້ວບໍ່ເນາະ. ໂດຍ. ໂດຍ. ເລີ່ມລ່າລອຍແລ້ວ. ຍັງດີນະ ຍັງມີໃຫ້ກິນ. ໜຶ້ງເຂົ້ານີ້ຂ້າມມາໜຶ້ງຢູ່ຝັ່ງນີ້ເນາະ. ໂດຍ. ກິນເຂົ້າແລ້ວບໍ່ເຈົ້າ? ຍັງ ເຊົ້າ ຍັງນະ. ເຈົ້າກິນແລ້ວ? ຍັງຄືກັນ. ຮ້ານເຈ້ເປີດບໍ່ມັນ? ເຫັນເປີດຢູ່. ເປີດຢູ່ບໍ່? ມັນປິດຫຼາຍມື້ເລີຍ ນຳມີງານເດ້ ເຂົາເຈົ້າຊ່ອຍວຽກງານ. ໂອ້ ຝົນມາອີກແລ້ວເນາະ. ເກັບແມ້ເສື້ອຜ້ານະເຈືອງ ບໍ່ໄດ້ຕາກບໍ່? ໂດຍ. ບໍ່ໄດ້ຕາກບໍ່ເສື້ອຜ້າ? ຝົນຕົກໄດ໋ ປຽກໄດ໋. ບໍ່ໄດ້ຕາກ. ເກັບເສື້ອຜ້າໜ້າແພໄດ໋ເນາະ. ກໍອັນທາງອ້າຍເຈົ້ານີ້ກໍລູກນ້ອຍຄືກັນເນາະ. ໂດຍ. ເປັນຜູ້ຍິງຊ່ຳໃດນັ້ນ? ຜູ້ຍິງບໍ່? ເຫັນຢູ່ລາວອຸ້ມບ້ານນີ້ ຂ້ອຍກໍບໍ່ໄດ້ ລາວໄປໃສຊະເດ? ຢູ່ເຮືອນ. ຢູ່ເຮືອນ. ໂດຍ. ແຕ່ລາວບໍ່ໄດ້ນອນຢູ່ນີ້ບໍ່ຍາມມື້ຄືນ? ບໍ່. ຂຶ້ນນອນຢູ່ເຮືອນ ນອນຢູ່ເຮືອນແມ່ເພິ່ນແລ້ວ. ແມ່ເພິ່ນ. ໂດຍ. ຍາມລູກໄຫ້ລູກຫຍັງພໍໄດ້ແມ່ເບິ່ງນຳເນາະ. ໂດຍ. ນັ້ນແຫຼະ. ຕົ້ມຫຼືແກງນີ້? ແກງ. ລາວກຳລັງຊິຕົ້ມ. ໝໍ້ກໍນ້ອຍຄັກອີ່ດອກເນາະ. ຊຸດໃຫຍ່ແລ້ວບໍ່ນີ້? ໂດຍ. ຈານລອງໂທມາ ແປັບໜຶ່ງເດີ. ຮັບຈານກ່ອນ. ກັບເຂົ້າກັບນ້ຳໃນສ່ວນຫຼາຍນີ້ມີແຕ່ທາງຜູ້ເປັນເມຍບໍ່ເຮັດກັບເຂົ້າລະ? ໂດຍ. ອໍ ອັນເຈົ້າອັນສ່ວນຫຼາຍນີ້ບໍ່ໄດ້ເຮັດບໍ່ໃສ່ກັບເຂົ້າ? ເຮັດແຕ່ແບບອາຫານແຫຼະ ມີອາຫານຫຍັງກະເຮົາເຮັດໄດ້ ແບບຈືນໄຂ່ຈືນຫຍັງ. ໂອ້ ຂົ້ວໄຂ່ຂົ້ວຫຍັງແບບນີ້ເນາະ. ໂດຍ. ອັນແລ້ວລະບໍ່ສະລະ? ເຈົ້າເຮັດແລ້ວລະບໍ່? ດຽວໃຫ້ທາງອາເຈືອງໄປພຸ້ນກ່ອນຈັກໜ້ອຍຊະເຮົາເນາະ. ໂດຍ. ໄປເບິ່ງເດີ່ນພຸ້ນກ່ອນຈັກໜ້ອຍ. ນະ ຢູ່ນຳແມ່ກ່ອນ. ຈ້າ. ເອົາ ປູກຜັກປູກຫຍັງນີ້ຄັກຢູ່ເດ້ຢູ່ນີ້ເນາະ. ໂດຍ. ມັນເປັນຮິມໜອງສະນີ້ພີ່ນ້ອງ. ຫຍັງຊະອັນນີ້ ຈູດຫຍັງອັນນີ້ລະ? ຈູດຢາງໄຟຍຸງ. ມີຍຸງບໍ່? ໂດຍ. ຕ້ອງ ຄັນວ່າເປັນໄປໄດ້ກໍຈຸໄຟນຳ ຄືບໍ່ຊຽງເວົ້າແຫຼະ ມັນມີຄວັນໄຟຄວັນຫຍັງນີ້ ເປັນຍຸງເປັນຫຍັງ ມັນຈັ່ງບໍ່ຢາກເຂົ້າມາແດ່ນະ. ໂດຍ. ໂອ້ຍ ດິນໄດ້ແຕ່ໂຊນໝ່ອງນີ້ແຫຼະພີ່ນ້ອງເນາະ. ຊ່ວງນີ້ກໍກຳລັງລຸ້ນຫັ້ນແຫຼະພີ່ນ້ອງເນາະ ຖ້າວ່າໄດ້ທີ່ດິນແລ້ວ ເຮົາຈັ່ງເບິ່ງຕິດຕາມກັນຍາວ ອັນນີ້ເຮົາກໍອັບເດດນຳກັນໄປນີ້ໄປກ່ອນ. ເນາະ ມີຫຍັງຊະນັ້ນລະ ໄປເຮັດຫຍັງນັ້ນນະ? ພໍ່ໃຫ້ເຮັດ. ເອີ ພໍ່ໃຫ້ເຮັດ. ເອີ ດຽວມາພີ້ກ່ອນກໍໄດ້ ມັນແບບໃດນີ້ນະ? ແບບອັນ ຜ້າບານຜ້າຫຍັງແບບຊີ້ບໍ່? ບໍ່ ແບບໃຫ້ແບບແມ່ຂອງພໍ່ຂ້ອຍຫັ້ນ ແບບມັນຂໍກິນ ມັນຂໍກິນ ຢ້ານພັນ ຢ້ານຫຍັງ ແລ້ວກໍໃຫ້ມັນກິນ ກິນສອງເທື່ອແລ້ວກໍພໍ ເຂົາວ່າ. ອໍ ອັນນີ້ເຈົ້າບໍ່ເຮັດອັນນີ້ນະ? ໂດຍ. ໂອ້ ມີເງິນມີຫຍັງນຳອັນນີ້ເນາະ. ແບບເຮົາຢູ່ຕ່າງແລ້ວຈາກພໍ່ແມ່. ອໍ ກໍເລີຍ ຄັນຊິເວົ້າກໍແຈ້ງບອກເນາະ. ໂດຍ. ຢ້ານເພິ່ນທ້ວງ ຢ້ານເພິ່ນຖາມປະມານນີ້ຊັ້ນບໍ່? ໂດຍ. ເອີ ອັນນີ້ສອງເທື່ອບໍ່ເຈົ້າເຮັດນີ້ນະ? ໂດຍ. ເອົາເນາະ ແລ້ວເນາະ ຂໍໂຊກຂໍລາບນຳເພິ່ນເນາະ. ໂດຍ. ໃຫ້ເພິ່ນເບິ່ງແຍງລູກຫຼານ. ໂດຍ. ໃຫ້ໄດ້ທີ່ໄວໆເນາະ. ໂດຍ. ເຮົາຍັງນ້ອຍກັບມັນຮັກແພງ. ຕອນລາວຍັງບໍ່ທັນໄດ້ເສຍນີ້ ເຈົ້າເຄີຍເຫັນລາວຢູ່ບໍ່? ເຄີຍເຫັນລາວ. ໂອ້ ລາວຫັ້ນ ແບບລາວເຫັນເຮົາຮັກແພງ ລາວ ລາວຢາກອາບນ້ຳ ເຮົາໄປຕັກໃຫ້. ເອີ ໄປຮຽນໄປຫຍັງກໍໄປຕັກນ້ຳໃຫ້ມັນກ່ອນ. ຄັນຊິເວົ້າກໍເປັນຍ່າເດ້ເນາະ. ໂດຍ. ເພາະວ່າເປັນແມ່ຂອງທາງພໍ່ເຈົ້າເນາະ. ໂດຍ. ດຽວຈັກໜ່ອຍບັດວ່າແຍກເອົາເຮືອນຕ່າງໄປໃສຄືບໍ່ເຫັນວ່າເນາະ. ໂດຍ. ດຽວຖາມຫາເອົາອີກແລ້ວເນາະ. ໂດຍ. ເຈັບໄຂ້ປ່ວຍອີກ ໂອ້ຍ ອັນນີ້ຕາມຄວາມເຊື່ອເດ້ນີ້ພີ່ນ້ອງເອີຍເນາະ. ບ້ານເຮົາກໍເວລາກໍຊິປະມານນີ້ ແຈ້ງບອກຕາມຄວາມເຊື່ອ ແຈ້ງບອກຮັບຮູ້ແລ້ວກໍພໍ. ເພິ່ນທຸກເພິ່ນຖາມ. ອຶບ ສຸດຮິມໜອງໄປນີ້ເນາະ. ໂດຍ. ອັນນີ້ເຈົ້າກໍຊິຖາງເລາະຄ່ອຍເຮັດໄປເລື້ອຍບໍ່ລະນີ້ນະ? ໂດຍ. ເຮົາເຮັດມັນກໍແປນແລ້ວ ເຮົາກໍຊິຢູ່ສຳບາຍເນາະ. ໂດຍ. ເປັນງູເປັນຫຍັງມາ ມັນກໍຈັ່ງ ນັ້ນແດ່ ມັນແປນມັນຫົກຫັ້ນຕິ ເວົ້າແຫຼະ ມັນຫຍັງມັນຢາໄດ໋ຜູ້ເນາະ ເບິ່ງແດ່ ແຕ່ຫ້ວຍແຕ່ຮ່ອງແຕ່ເຫວ. ແຕ່ວ່າລຸ້ນເບິ່ງນຳກັນອີກເນາະ ດຽວຈັ່ງຊິໄປເບິ່ງນຳກັນພີ່ນ້ອງເອີຍ ທີ່ດິນທີ່ທາງ. ເມື່ອວານນີ້ກໍເຮົາແຈ້ງບອກພໍ່ຄ່າວໆ ວ່າຊິໄປເອົາຄຳຕອບນຳກັນຫັ້ນແຫຼະພີ່ນ້ອງ ຊິຈັ່ງໃດແຫຼະ ນຳກັນອີກ. ຄັນວ່າສົມມຸດຄືມັນບໍ່ມີແທ້ນີ້ ໄປຢູ່ບ້ານສະແລວພຸ້ນກະ ບ້ານສະກີພີນພຸ້ນກະໄດ້ບໍ່ລະ? ຢ້ານແຫຼະ. ຮະ? ບໍ່ເຄີຍຢູ່. ບ້ານສະກີພີນນະ? ໂດຍ ບໍ່ມີອ້າຍນ້ອງ ຢ້ານ. ຢ້ານເວລາເຈັບໄຂ້. ແຕ່ຖາມວ່າໄກບໍ່? ມັນກໍບໍ່ໄກປານໃດເນາະ. ໂດຍ. ປະມານ 2 ກິໂລເນາະ. ໂດຍ. ແຕ່ວ່າຫາກຖາມເພື່ອຄວາມອັນນີ້ແຫຼະເນາະ. ໂດຍ. ແຕ່ວ່າບໍ່ກ້າໄປ ກໍເຮົາກໍເວົ້າແດ່ເນາະ ຄອຍຫາ. ໂດຍ. ທີ່ໝ່ອງພຸ້ນກໍ ມັນກໍມີຢູ່ເນາະ ຄົງລາຄາກໍຄືເວົ້ານີ້ ຄືເຮົາຮູ້ຈັກກັນນະ ມັນຊິມີຢູ່ດິນຕິດກັບທາງເຮືອນນ້ອງອອຍ ເຮືອນພໍ່ຕູ້ 7 ປີຫັ້ນ. ໂດຍ. ຄັນວ່າຈະໄປຢູ່ຫັ້ນກໍບາງເພິ່ນລາວຊິແບ່ງຂາຍໃຫ້ທັງຄົນເກົ່າຄົນເດີມຫັ້ນແຫຼະ ແຕ່ວ່າຫາກເວົ້າແຫຼະ ມັນກໍຕ່າງບ້ານຕ່າງເມືອງເນາະ. ໂດຍ. ພີ່ນ້ອງ ເວົ້າຍາກ. ມັນວ່າຄືນີ້ ເນື້ອທີ່ແຖວນີ້ນີ້ ຄັນວ່າແນວນີ້ເອົາດິນມາຖົມໝົດເລີຍເນາະ. ໂດຍ. ຖົມສູງໆນີ້ພີ່ນ້ອງ ແຖວນີ້ກໍ ໂອ້ ຄັກເດ້ນີ້. ເຮົາເຮັດຄອງນ້ຳດີໆແດ່ຈັກໜ້ອຍ ແຕ່ວ່າມັນກໍຄືເວົ້າແຫຼະ ມັນກໍເປັນໄປໄດ້ຍາກເນາະ ມັນເວົ້າເລື່ອງງົບ ເລື່ອງໃຊ້ເງິນໃຊ້ຫຍັງຫຼາຍ. ບໍ່ໄດ້ເມືອແລ້ວບໍ່? ຈັ່ງໃດລະ? ເມືອແລ້ວ. ຄຸຍວຽກອອກໄປເລີຍບໍ່? ເນາະ ເອົາແຫຼະ ບໍ່ເຊີງກໍບໍ່ໄດ້ຊື້ຫຍັງມາຊ້ຳຫຼາຍເດີ. ໂດຍ. ມີແຕ່ວ່າດຽວຊິເຂົ້າມານຳກັນອີກ ແລ້ວກໍໄປຖາມເບິ່ງນຳກັນເນາະ. ໂດຍ. ທີ່ທາງວ່າກັນບັດນີ້ກະວ່າຊິຈັ່ງໃດ. ຟ້າຝົນກໍປ່ອຍປາຍລົງມາເດ້ເນາະ. ໂອ້ ລະວັງເດ້ ທາງໄປທາງມາ ກິ້ງລົງໜອງເດ້. ໂດຍ. ລະວັງເດ້. ນະ ແລະ ຈົບຈາກນີ້ແລ້ວກໍຈັ່ງຊິເຂົ້າໄປຢ້ຽມຢາມທາງນ້ອງມາຍນ້ອງທາຍກ່ອນພີ່ນ້ອງເນາະ. ຕັ້ງແຕ່ເອົາໄຟເຂົ້າແລ້ວກໍຍັງບໍ່ໄດ້ເຂົ້າໄປຢ້ຽມຢາມທາງນ້ອງໆເພິ່ນຢູ່ເນາະ. ຈັກເປັນຈັ່ງໃດແຫຼະເນາະ. ເອົາ ເຮັດເຂົ້າໄປ ບາດນີ້ມີແຕ່ວ່າ ອັນນັ້ນ ບໍ່ເຊັງຊິເດີນທາງກ່ອນເດີຫຼາຍເດີ. ໂດຍ. ເຈົ້າແນວເຮັດ ຄ່ອຍເຮັດໄປ ດຽວມີຫຍັງເພີ່ມເຕີມ ດຽວເຮົາຈັ່ງຄຸຍນຳກັນບາດນີ້ເນາະ. ໂດຍ. ເອົາ ໂອເຄເດີຫຼາຍເດີ. ໂດຍ. ໂດຍ ໄປເນາະ. ສະບາຍດີ. ເອົາ ຫັ້ນແຫຼະ ຄືບໍ່ເຊັງເວົ້າຫັ້ນແຫຼະເນາະ. ໂດຍ. ຕ່າງຄົນກໍຕ່າງຊ່ອຍກັນເນາະ ໃນຈຸດທີ່ເຮົາກຳລັງເຈີຢູ່ຕອນນີ້. ໂດຍ. ຜ່ານພົ້ນໄປແລ້ວ ເຮົາກໍຈັ່ງວ່າກັນໄປຕາມລຳດັບເນາະ. ໄປເນາະ ສູ້ໆນຳກັນພີ່ນ້ອງເອີຍ. ໄປ ຕາມນັ້ນລະເນາະ ຢູ່ດີມີແຮງຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວຊິມາອີກເທື່ອໜຶ່ງເນາະ ກິນເຂົ້າກ່ອນ ແລ້ວກໍຊິມານຳທາງນ້ອງເພິ່ນ ຊວນນ້ອງເພິ່ນກໍໄປພູດໄປຄຸຍ ຖາມເບິ່ງທີ່ດິນທີ່ທາງທີ່ເຮົາພູດຄຸຍນັດໝາຍໄວ້ຫັ້ນແຫຼະພີ່ນ້ອງ ໄປເອົາຄຳຕອບນຳກັນວ່າຊິຈັ່ງໃດເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ ສະບາຍດີ.